ບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນເນາະ. ມື້ນີ້ກໍຊິກັບບ້ານອີ່ຫຼີແລ້ວ ກະເປົາບັກໃຫຍ່ ຂອງຝາກສະໝຸນເດັກ ກໍຄືມີແຕ່ຂະໜົມຂະໜົມເນາະ. ກໍຄືເຮົາມາຈາກທີ່ນີ້ ກໍຄືໝູ່ມາສົ່ງເນາະ ບໍ່ຮູ້ວ່າໄດ້ຍິນຫຼືບໍ່. ເຮົາກໍຊິຖ້າຂຶ້ນລົດ ຂຶ້ນ6 ໂມງ 30 ນາທີເນາະ ແຕ່ວ່າເຮົາມາຖ້າຕັ້ງແຕ່ 11 ໂມງ ພໍແຮງ ນັ່ງຫຼັງລາກໄປເລີຍ. ບັນຍາກາດກໍຄືຍັງບໍ່ມີໃຜ ເຮົາມາຖ້າເປັນຄົນແລກໆເລີຍເນາະ. ກໍບໍ່ຮູ້ວ່າຊິຈັກຊົ່ວໂມງ. 7 ຊົ່ວໂມງທຸກຄົນເອີຍ ນັ່ງຖ້າອີກ 7 ຊົ່ວໂມງຈັ່ງຊິໄດ້ກັບບ້ານ. ຕຽມຢອກຕຽມຢາມາຮຽບຮ້ອຍ ກໍຄືຢາແກ້ເມົາລັອກເມົາລົດ. ບັນຍາກາດການຊື້ຕົ໋ວຂອງເຮົາ ຂອງຝາກເດັກໆ ຄົນໂຕນ້ອຍໆ ແຕ່ວ່າເຄື່ອງຂອງເນາະ ນີ້ກໍເຕັມ ນີ້ກໍເຕັມ ນີ້ກໍເຕັມ. ຕອນມານີ້ບໍ່ມີອັນນີ້ ຕອນເມືອນີ້ເຕັມເລີຍທຸກຄົນເອີຍ. ບໍ່ມີຂອງຝາກກໍບໍ່ໄດ້ເນາະ ເພາະວ່າສະໝຸນເດັກຢູ່ບ້ານກໍຄືກິນຂະໜົມແດ່ ກິນຂະໜົມແດ່ຢູ່. ມື້ວານນີ້ກໍຄືຄິດວ່າຈະກັບເນາະ ແຕ່ວ່າໝູ່ວ່າມາຫາແດ່ວ່າຊັ້ນ ເຮົາກໍເລີຍໄປແວ່ຫາ ແລະພາກັນໄປວັດອະລຸນເນາະ. ດາວກໍຄືຢາກໄປແຕ່ດົນແລ້ວແຫຼະ ເພາະວ່າກໍເຫັນຣີວິວອີ່ຫຍັງມາກໍຄືງາມແຮງເນາະ ວັດອະລຸນ. ໄດ້ໄປແທ້ກໍຄືບໍ່ຜິດຫວັງ ງາມອີ່ຫຼີ. ອັນນີ້ກໍຄືຢ້ານແບັດເບິດກັບປານນັ້ນເນາະທຸກຄົນ ເພາະວ່າເຮົາບໍ່ມີພາວເວີແບັງ ແບັດໂທລະສັບກໍໄຫຼຈາກໆ. ນັ່ງຖ້າລົດໄປ 7 ຊົ່ວໂມງ. ຕ້ອງພັກ ຕ້ອງເດີນໃນຫ້ອງ ຊື້ອາຫານກິນກ່ອນ. ຕອນນີ້ກໍຄືເຮົາລົງມາຢູ່ທີ່ຊານຊາລາເປັນທີ່ຮຽບຮ້ອຍເນາະທຸກຄົນ. ຫຼັງຈາກທີ່ເຮົາມາຖ້າຢູ່ 7 ຊົ່ວໂມງເນາະ ເພື່ອຊິໄດ້ແບບມາຂຶ້ນລົດເນາະ ເພື່ອລົດຊິອອກ ເພາະວ່າເຮົາຂຶ້ນໄປຫາໝູ່ ໝູ່ກໍຄືພັກວຽກຢູ່ຄືນໜຶ່ງເນາະ ເພາະວ່າໝູ່ເຮັດວຽກກາງຄືນ. ແຕ່ວ່າຕອນບ່າຍໂມງນີ້ກໍຄືບຸມນະຕ້ອງໄປເຮັດວຽກຕໍ່ເນາະ ສ່ວນເຮົາກໍຄືຕ້ອງໄດ້ມາພີ້ ເພາະວ່າບຸມເປັນຄົນມາສົ່ງເຮົາ ກໍເລີຍໄດ້ນັ່ງຖ້າ 7 ຊົ່ວໂມງເຕັມໆ. ແອວແຂງກະເດພີ່ນ້ອງເອີຍ ເພື່ອຊິໄດ້ຂຶ້ນລົດເມືອບ້ານ ຂຶ້ນລົດຕໍ່ອີກ 11 ຊົ່ວໂມງ ສະຫຼົບເປັດ ເມືອຮອດເຮືອນ. ກໍຄືເຮົາແທບຈຳບໍ່ໄດ້ເລີຍເນາະວ່າບ່ອນໃດຢູ່ບ່ອນໃດເນາະ ຕອນເຮົາມາເຮົາລົງບ່ອນໃດ ໄປບ່ອນໃດ ເພາະວ່າກໍຄືກວ້າງແຮງເນາະ ຢູ່ໝໍຊິດນີ້ກໍ ຂຶ້ນລົດຂຶ້ນຫຍັງກໍໄປທາງລົດກໍຄືງົງໆ ລົງມາກີ້ນີ້ລົງມາຫັ້ນເນາະ ເກືອບກະເປົາປີ້ນ ເພາະມັນເປັນທາງກະເປົາລົງ ກໍຄືຍູ້ກະເປົາລົງເນາະ ເຄື່ອງຂອງກໍຄືຫຼາຍແຮງ. ອັນນີ້ກໍຄືຢ່າງໜັກ. ມາຖ້າຕິດຕາມເບິ່ງເນາະວ່າເຮົາກັບບ້ານນີ້ຊິເປັນແນວໃດ ຊິເມື່ອຍຊິເພຍສ່ຳໃດ. ກໍຄືຖ້າລົດອອກກໍປະມານ 6 ໂມງ 30 ນາທີເນາະ 6 ໂມງເຄິ່ງ ເພື່ອຮອດບ້ານເຮົາກໍຄືຊິປະມານ 5-6 ໂມງ ກໍຊິໄດ້ໂທເຂົາທີ່ມົກມາເອົາຕັ້ງແຕ່ເຊົ້າໆ. ແຕ່ໃນລະຫວ່າງນີ້ເຮົາກໍຄືຖ້າຢູ່ນີ້ແຫຼະເນາະ ກໍຄືເຮົາບໍ່ໄດ້ຊື້ອີ່ຫຍັງມາກິນເນາະ ມັນໜັກແຮງ ມີແຕ່ຖ້າຊື້ຕອນທີ່ແບບລົດເພິ່ນແວ່ເນາະ ລົດເພິ່ນພາແວ່ຫັ້ນແວ່ນີ້ ກໍຄ່ອຍລົງໄປຊື້ເອົາ. ແຕ່ວ່າຖ້າຊິຊື້ແລ້ວແບບຫິ້ວລົງມາແຕ່ພຸ້ນ ກໍຄືບໍ່ມີບ່ອນຖືແລ້ວ ໜັກ. ສະເພາະຖົງອັນນີ້ກໍບໍ່ແມ່ນ 6-7 ກິໂລພຸ້ນບໍ ໜັກແຮງທຸກຄົນເອີຍ ຈັກຍັດອີ່ຫຍັງໃສ່ແດ່. ຕອນມາກໍຄືວ່າກະເປົານ້ອຍດຽວເນາະ ພໍຕອນເມືອນີ້ຈັກຫິ້ວອີ່ຫຍັງເມືອແດ່ ເຕັມຕຶ້ງ. ຂະໜາດຍັງບໍ່ໄດ້ເມືອກໍເລີຍໜ້າຈືດນະ. ໜ້າຈົນບໍ່ມີສີເລີຍ ເມື່ອຍຖ້າ 7 ຊົ່ວໂມງເຕັມໆ. ກໍຄືຖ້າອີກ ຖ້າອີກ ອັນນີ້ຄືແລ້ວເນາະ ຖ້າອີກຊົ່ວໂມງເຄິ່ງ ເພາະຕອນນີ້ກໍເປັນເວລາ 5 ໂມງ ແສງກໍເລີ່ມຢາກເບິດແລ້ວ. ເດີນທາງໄປຜູ້ດຽວມັນກະຊິຍາກແດ່ໜ້ອຍໜຶ່ງເນາະ ມັນກະແບບບໍ່ຈັກຊິຖາມໃຜຫັ້ນນະ ກະອ່ານປ້າຍເອົາຈັ່ງຊັ້ນແຫຼະ ໃຄແຕ່ແບບຄົນລາວຫັ້ນຍັງພໍແບບອ່ານພາສາໄທອອກ ແລ້ວກະຖາມພີ່ໆເພິ່ນກະບອກ. ມາຜູ້ດຽວກໍຄືໄປຫ້ອງນ້ຳຫ້ອງໃນກໍຄືຍາກແຮງເນາະ ບໍ່ມີຄົນເຝົ້າກະເປົາ ເຮົາກໍຖິ້ມໄປໃນຫັ້ນເລີຍ ບາງທີໂຍງໄປໃກ້ໆ ແລ້ວເຂົ້າໄປແລ້ວອອກມາໄວ ເພາະວ່າມັນປວດແຮງເດ້ທຸກຄົນ ມັນກັ້ນບໍ່ໄດ້. ມາຜູ້ດຽວຄືບໍ່ມີຄົນເຝົ້າກະເປົາ ຖ້າຖືໄປນຳພັດໜັກກະດອກ ທັງກະເປົາຫິ້ວ ທັງກະເປົາລາກ ທັງແກັດ ທັງກ່ອງ. ລໍອີກປະມານຊົ່ວໂມງໜຶ່ງກັບ 30 ນາທີ ກໍຈະໄດ້ກັບບ້ານແລ້ວ. ອົດໃຈລໍນິດໜຶ່ງ. ເພາະວ່າເຮົາກໍມານັ່ງຖ້າເປັນເວລາດົນນານແລ້ວ ເຈັບປວດຫຼັງ. ຍັງຢູ່ຄືເກົ່ານະ ແກ້ເມົາລົດ ເມົາຍົນ ເມົາເຮືອ. ວິຖີຄືຄົນຜູ້ເຖົ້າ. ກໍຄືຄັນແບບນີ້ເນາະ ທີ່ວ່າເຮົາຈະຂຶ້ນ ແຕ່ວ່າຄັນນີ້ບໍ່ແມ່ນຄັນຂອງເຮົາ ກໍຄືເຮົາຈະຂຶ້ນມຸກດາຫານເນາະ ແຕ່ວ່າໃນໂຄລາດ. ບັນຍາກາດກໍຄື ໃຄແຕ່ເຮົາມາມື້ນີ້ກໍຄືບໍ່ຖືກມື້ວັນທິດເນາະ ບໍ່ແມ່ນມື້ທີ່ ແຕ່ວ່າມື້ວັນທິດນີ້ເຂົາປິດບໍ່? ບໍ່ຮູ້ຄືກັນເນາະ ບໍ່ຖືກ ກໍຄືຖືກມື້ຄົນບໍ່ຫຼາຍເນາະ ກໍຄືຄົນທຳມະດາ ມື້ນີ້ກໍຄືບໍ່ໄດ້ວຸ່ນວາຍແຮງປານໃດ ກໍເລີຍຖືວ່າທຳມະດາຢູ່ເນາະ ສຳລັບເຮົາ. ກໍແບບຍັງພໍແບບບໍ່ໄດ້ສັບສົນປານໃດ ຄົນບໍ່ຫຼາຍເນາະ ລົງມາກໍຄືເພິ່ນວ່າງກໍຄືຖາມເພິ່ນໄປນຳເລີຍເນາະ. ເບິ່ງກວ້າງຢູ່ທຸກຄົນເອີຍ ເບິ່ງລົດແຕ່ລະຄົນ ແຕ່ຮູ້ສຶກວ່າລົດສີຊົມພູນີ້ຊິຫຼາຍແຮງເນາະ ແຕ່ກໍບໍ່ຮູ້ວ່າເປັນຂອງອີ່ຫຍັງ ບໍ່ຈັກ. ແລ້ວກໍຄືຂຶ້ນລົດຕາມທີ່ເຮົາເຄີຍຂຶ້ນເນາະ. ສຳລັບຄລິບນີ້ກໍຄືຕ້ອງຂໍອະໄພເປັນຢ່າງແຮງເນາະ ເພາະວ່າສຽງເຮົາກໍຄືເປັນສຽງທີ່ເວົ້າຄ່ອຍແຮງ ແລ້ວບັດສຽງລົບກວນທາງນອກນີ້ກໍຄືດັງແຮງເນາະ. ເຮົາກໍຊິພະຍາຍາມຕັດ ວ່າຕັດອອກ ເພາະວ່າໃຊ້ໄອທີ່ເຮົາເຄີຍຕັດປັດຈຸບັນນີ້ກໍຄືຕ້ອງໄດ້ເສຍເງິນເນາະ ພວກອັນຕັດສຽງລົບກວນ. ດຽວສຳລັບຄລິບນີ້ເຮົາຈະຂໍລາໄປພຽງເທົ່ານີ້ເນາະ ເພາະວ່າກັບໄປຖ່າຍໃຫ້ເບິ່ງອີກເທື່ອກໍຄືຕອນທີ່ຮອດບ້ານແລ້ວເນາະທຸກຄົນ. ຕອນນີ້ກໍຄືຖ້າລົດກ່ອນ ຮູ້ສຶກເພຍໆ ເມື່ອຍໆແຮງ.